ບໍລິຫານງານເນາະ. ໃຈເດີ ຫຼາຍໆເດີ ບໍລິຫານເງິນນັ້ນແຫຼະເນາະ. ມັນກໍຕ້ອງແນ່ນອນຢູ່ແລ້ວ ເຮົາກໍຕ້ອງເປັນຜູ້ບໍລິຫານນັ້ນແຫຼະພີ່ນ້ອງເອີຍເນາະ ເປັນຜູ້ຄອຍຊື້ຄອຍຫາອຸປະກອນເນາະ ແລ້ວກໍສອບຖາມລາຄາຕ່າງໆ. ອັນນີ້ກໍຍັງຊິຖາມຜູ້ຫຼັກຜູ້ໃຫຍ່ຢູ່ວ່າ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເນາະ ຄືເກົ່າຄືເດີມ. ເພີ່ມເຕີມກັບມື້ນີ້ກໍເອົາເຂົ້າມາອັບເດດພີ່ນ້ອງເອີຍເນາະ ຕາມຕິດຊີວິດຄອບຄົວນ້ອງເຕີນເນາະ ນ້ອງເຕີນນ້ອງມິກຫັ້ນແຫຼະ ທີ່ວ່າທ້ອງແກ່ 4 ເດືອນ 5 ເດືອນ 6 ເດືອນ ອີ່ຫຍັງປະມານນີ້ແຫຼະເນາະ. ແຕ່ວ່າທ້ອງນີ້ມັນໜ້າຊິແກ່ ມັນໜ້າຊິໃຫຍ່ເລີຍແຫຼະພີ່ນ້ອງເອີຍເນາະ. ກະຄືລ່າສຸດເດີພີ່ນ້ອງເດີ ຕອນນີ້ນະ ສຳລັບເຮືອນນ້ອງເຕີນເນາະ ກໍມີງົບຈາກຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ສົມທົບເຂົ້າມານີ້ ກະຫຼາຍພໍສົມຄວນໄດ໋ຕອນນີ້ເນາະ ກໍວ່າຫຼາຍພໍສົມຄວນແລ້ວ. ມີທັງເອື້ອຍສົມສະໄໝ ອ້າຍວິຊານີ້ກະ ຈຳນວນທີ່ເພິ່ນສົມທົບມານີ້ກໍ 800 ພີ່ນ້ອງເອີຍເນາະ 800 ຫຼຽນເນາະ. ແຕ່ວ່າເງິນສ່ວນນັ້ນເຮົາກໍໄປຊື້ໄມ້ ສຳລັບເງິນເອື້ອຍສົມສະໄໝ ອ້າຍວິຊານີ້ ເຮົາໄປຊື້ໄມ້ເນາະ ໄປຊື້ໄມ້ ຊື້ເຄື່ອງເຮືອນ ຄົບແລ້ວເນາະ ຄົບຕາມຈຳນວນທີ່ຊ່າງລະບຸມາເນາະ ໃນລາຍການໄມ້. ແລ້ວກໍທີ່ສົມທົບມາເພີ່ມເຕີມລ່າສຸດນີ້ກໍຄືພີ່ນຸກຸນພີ່ນ້ອງເອີຍເນາະ ຄົນໄທຢູ່ອາເມລິກາແຫຼະ ສົມທົບມາ 10,000. ເຮົາກໍຊິໄດ້ຈົກເງິນຈຳນວນ 10,000 ນີ້ ອອກໄປຊື້ພວກສັງກະສີ ແລ້ວກໍບານປະຕອກປະຕູທີ່ມັນຍັງບໍ່ຄົບຫັ້ນແຫຼະເນາະ ເຫຼັກຕະປອກຕະປູ. ແລ້ວກໍລ່າສຸດນີ້ມີເຂົ້າມາເພີ່ມເຕີມອີກແລ້ວເດີ ຫຼາຍຄູ່ຫຼາຍຄົນກໍຊິຄິດບໍ່ເຖິງເນາະ ວ່າມີເຂົ້າມາເພີ່ມເຕີມເທົ່າໃດຫັ້ນນະ ຊິຄາດບໍ່ເຖິງ ຄິດບໍ່ເຖິງ. ດຽວບ່າວລາວກໍຊິແຈ້ງໄປ. ຕ້ອງຂອບບຸນຂອບຄຸນສະປອນເຊີໃຫຍ່ເພິ່ນອີກລາຍໜຶ່ງພີ່ນ້ອງເອີຍເນາະ ສຳລັບຄອບຄົວນີ້. ເອົາອັນນີ້ກ່ອນ ສະໝຸດລາຍຊື່ກ່ອນເດີ ສະໝຸດລາຍຊື່. ສະໝຸດລາຍຊື່ເນາະ ຜູ້ໃຫຍ່ໃຈດີທີ່ວ່າສົມທົບເຂົ້າມາລ່າສຸດ ແລະກໍມື້ນີ້ກໍຊິເອົາເງິນເນາະ ສ່ວນທີ່ວ່າມີຜູ້ໃຫຍ່ໃຈດີຝາກມາໃຫ້ຊື້ຫົວອາຫານ ຫົວອາຫານມາໃຫ້ນ້ອງໝາຫັ້ນແຫຼະ. ພໍດີວ່ານ້ອງໝາຕົວນັ້ນມັນຈ່ອຍເດ້ ແຕ່ມັນກໍຕາຍແລ້ວແຫຼະເນາະ ຊື້ເຂົ້າມາມັນກໍຕາຍກ່ອນ ເພາະວ່າເຮົາເອົາຢາເຂົ້າມາສັກໃຫ້ມັນ ແລ້ວມັນກໍຕາຍຫັ້ນນະ. ນີ້ເຂົາຢູ່ນະ ຊິບໍ່ແດດບໍ່? ບໍ່ແດດບໍ່? ແດດຍັງໄດ້ຮົ່ມຢູ່. ຄືແນວໃດ? ຄືແນວໃດ? ເອົ້າ ຍັງມີບ່ອນນັ່ງຮົ່ມນີ້ ຊິວ່າໄດ້ຊະ. ສະບາຍດີ. ບໍ່ແມ່ນຄື ສະບາຍດີ FC. ໄປຫາຂຽດຫາກົບກັນແລ້ວມື້ນີ້. ບໍ່ໃຫ້ໄປ ໄປຜູ້ດຽວ ໄປຖີບຜີ ໄປຜູ້ດຽວ. ໃຜຊິໄປຖີບຜີນະ? ຜົວຫັ້ນແຫຼະ. ໃຜຊິໄປຖີບຜີ? ຈັກໜ້ອຍ. ຜີຢູ່ໃສອັນນະ? ເຮົາຢູ່ບ້ານ ທາງມານະບໍ່? ໂດຍ. ຜີປ່າຊ້າຢູ່ໃສນີ້? ຢູ່ໂຮງຮຽນພຸ້ນ. ເຂົາຊິເຄື່ອນສົບມາພີ້ບໍ່? ບໍ່ ເຜົາຢູ່ພຸ້ນເລີຍ. ໄປທາງພຸ້ນເລີຍ. ໂດຍ. ເພາະຜີປ່າຊ້າບ່ອນນັ້ນ ບ່າວແຕງເວົ້າຫັ້ນເດ້ວ່າມັນມີຜີປ່າຊ້າທາງນັ້ນ ຜີປ່າຊ້ານ້ອຍ. ທາງປ່າທາງນັ້ນເດ້ ທາງສົນທາງນັ້ນ ທາງຕົ້ນວິກ. ອັນນັ້ນກໍໄວ້ທາງນັ້ນ ເຂົາກໍບໍ່ໄກ. ບໍ່ໄກຫັ້ນໃດເນາະ. ແມ່ນ ບໍ່ໄກ. ຊິໄປຖີບຜີ ບໍ່ໄດ້ໄປຫາຂຽດມື້ນີ້ ຕັ້ງລົງຕິ? ຕັ້ງລົງກໍຄືເກົ່າແຫຼະ ເສົາຢູ່ກາງ. ໄປເຍືອງບໍ່ມື້ຄືນນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ຊ່າງວ່າແນວໃດນີ້ ຊ່າງຄືບໍ່ໄປບໍ່ມາແທ້? ບໍ່ເຫັນຊ່າງມາ. ບໍ່ເຫັນຊ່າງມາຈັກມື້ແລ້ວ? ສອງມື້. ຊ່າງນີ້ ຕອນນີ້ເຂົາຕິດງານສົບພີ່ນ້ອງເອີຍເນາະ ມັນກໍເລີຍ ເພາະວ່າຄົນທີ່ຕາຍນະເປັນພໍ່ເຖົ້າຂອງຊ່າງ ພີ່ນ້ອງເຂົາ. ພີ່ນ້ອງທາງເມຍຫັ້ນແຫຼະ ມັນກໍເລີຍຊ້າແດ່ຫັ້ນນະ. ລໍແລ້ວວຽກພຸ້ນແຫຼະ. ລໍແລ້ວວຽກ ມາດຳເນີນການ. ພາກັນກິນເຂົ້າເຊົ້າກັບຫຍັງນີ້? ຖົ່ວ. ຕັ້ງໄວ້ ແລ້ວໄປເອົາອັນໝາກແຕງມາໃຫ້ເຂົາຖົງໜຶ່ງ ກັບອັນມັນເຜົານະ. ຈະເບິ່ງ ມັນເຜົາດຸກໜຶ່ງ ແລ້ວກໍຊິເອົາເງິນນັ້ນ ສ່ວນທີ່ອັນນະ ທີ່ເຂົາຝາກ ຜູ້ໃຫຍ່ໃຈດີຝາກມາ 300 ຊື້ຫົວອາຫານໝາ ແລ້ວບໍ່ປະສົງອອກນາມ ກໍຊິເອົາໃຫ້ທາງນ້ອງສອງຄົນນີ້ ເກັບໄວ້ຊື້ຂອງຢູ່ຂອງກິນຫັ້ນແຫຼະ ທີ່ວ່າມັນຫາບໍ່ໄດ້ ແລ້ວກໍຊື້ເອົາ ຕົວໃດທີ່ຫາໄດ້ກໍພາກັນຫາ ບໍ່ໃຫ້ຊື້. ໂດຍ. ເຂົ້າໃຈບໍ່? ໂດຍ. ໂດຍ. ບໍ່ໃຫ້ຊື້ ທີ່ຫາໄດ້ກໍຫາກິນ. ໂດຍ. ແລ້ວກໍລ່າສຸດນີ້ ມີຜູ້ຫຼັກຜູ້ໃຫຍ່ ເພິ່ນຝາກເງິນມາສົມທົບອີກ ລ່າສຸດນີ້ ເທົ່າໃດເນາະ? ດຽວລໍລຸ້ນນຳກັນພີ່ນ້ອງເອີຍ. ບໍ່ຄາດຝັນເນາະວ່າຊິໄດ້ສົມທົບເຂົ້າມາອີກຫັ້ນນະ. ຫຼາຍຄູ່ຫຼາຍຄົນກະບໍ່ຄິດບໍ່ຝັນຄືກັນ. ຫຍັບເຂົ້າອີກກໍໄດ້ ຫຍັບເຂົ້າ ມັນບໍ່ເຫັນ. ຫຍັບເຂົ້າພຸ້ນ ຫຍັບເຂົ້າໄປໃນ. FC ຫຼາຍຄູ່ຫຼາຍຄົນກະບໍ່ຄິດບໍ່ຝັນຄືກັນແຫຼະ ຄືກັນກັບເຮົາຄືກັນແຫຼະເນາະ ວ່າເພິ່ນຊິຊ່ອຍເຂົ້າມາຫັ້ນນະພີ່ນ້ອງເອີຍ. ດ້ວຍຄວາມສັດທາຂອງເພິ່ນນັ້ນແຫຼະ ສຳລັບພີ່ຄົນນີ້ ພີ່ປານາ ເຈັນປະໂຄນ ອັນນີ້ຜູ້ຊ່ອຍເຂົ້າມາໃໝ່ພີ່ນ້ອງເອີຍ ຊື່ເພິ່ນ ພີ່ປານາ ປານາ ເຈັນປະໂຄນ ຫຼືວ່າຄອບຄົວປານາ ຟານຄູເຄນ ຄອບຄົວປານາ ຟານຄູເຄນ ຢູ່ເຢຍລະມັນພີ່ນ້ອງເອີຍເນາະ. ຄອບຄົວເຢຍລະມັນ ປານາ ຟານຄູເຄນ ເປັນຄົນໄທຄືກັນ. ເພິ່ນອາດຊິໄປມີສາມີເປັນຄົນຕ່າງປະເທດແນວນີ້ ສົມທົບເຂົ້າມາ. ເພິ່ນກໍບອກວ່າໃຫ້ບ່າວລາວນີ້ເປັນຄົນ ເງິນຈຳນວນນີ້ເພິ່ນເຮັດພິສັງແດ່ຫັ້ນນະ. ຫຼັງຈາກທີ່ມັນເຫຼືອຄ່າສົງຄ່າສ້າງເນາະ ຄ່າສ້າງກະ 12,000 ນັ້ນນີ້ ແລ້ວມັນຊິຈຸບຫຍັງອີກບໍ່ຫັ້ນນະ. ໃສ ຊື້ມາໃສ່ແລ້ວບໍ່ ອັນນ່າ ວາວນ້ຳນະ? ຍັງບໍ່ຊື້ຢູ່. ບໍ່ມີ ຢູ່ບ້ານໃຕ້. ຢູ່ບ້ານໃຕ້ບໍ່ມີ. ໂດຍ. ບໍ່ມີຜູ້ໃດໄປເມືອງຊອນ. ບໍ່ມີ. ຕ້ອງເຂົ້າໄປຊື້ຢູ່ເມືອງ. ໂດຍ. ຄືບໍ່ພາກັນຍ່າງໄປຊະ ຍ່າງໄປມື້ນັ້ນຄືຍັງໄປຮອດ. ໄປກໍບໍ່ໄດ້. ຫຼືວ່າມີຫ້ອງນ້ຳ. ບອກສາມີນ້ອງໃຫ້ຂະຫຍັນຊ່ວຍຫາເງິນລ້ຽງດູຄອບຄົວເດີນ້ອງມິກ. ໂດຍ. ເພິ່ນວ່າໃຫ້ຂະຫຍັນຫາເງິນ. ໂດຍ. ຊ່ວຍລ້ຽງດູຄອບຄົວ ລູກເມຍ. ໂດຍ. ຮູ້ຈັກຫາ ຮູ້ຈັກເກັບ ເພິ່ນວ່າ. ໂດຍ. ເຂົ້າໃຈຕິ? ເຈົ້າ. ກ່ອນເມຍຄອດລູກ ສາມີກໍຕ້ອງຫາເງິນໄວ້ຍາມລຳບາກ. ໂດຍ. ຄອບຄົວກໍຈະໄມ່ລຳບາກ. ແມ່ນຢູ່ ຄຳວ່າຫາເງິນນີ້ ອັນນີ້ເຂົ້າໃຈ ເຂົ້າໃຈໃນຄວາມຫວັງດີ ແລະກໍຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນ ແຕ່ວ່າ ຈັກຊິຫາຫຍັງ ເຂົາຊິໄປຫາແບບໃດແບບນີ້ນະ. ນີ້ ຄືພວກນີ້ ຄືແຖວໝູ່ບ້ານເຂົານີ້ພີ່ນ້ອງເອີຍ ມັນບໍ່ມີ ບໍ່ມີງານ ບໍ່ມີງານເຮັດ ບໍ່ມີຊ່ອງທາງ. ຄັນຄືບ້ານເຮົາຍັງວ່າຂຶ້ນອ້ອຍ ປູກອ້ອຍ ໄປຮັບຈ້າງ. ເອົາ ຍົກຕົວຢ່າງ ຊິໄປຫາຫຍັງນ້ອງມິກ? ຊິໄປຫາຫຍັງຈັ່ງຊິໄດ້ເງິນ? ນອກຈາກຫາຂີ້ຊີ້ແລ້ວຊິຫາຫຍັງ? ນີ້ຫາຫຍັງບໍ່ໄດ້ ມີແຕ່ຫາຂຽດ. ຫາຂຽດ. ໂດຍ. ຫາຂຽດຂາຍ. ຂຽດຂາຍແລ້ວ ມັນບໍ່ມີງານ. ຫັ້ນເດ ມີແຕ່ຫາຂຽດຂາຍວ່າຊັ້ນ. ຂຽດກະໂລລະ 50,000. ເອົາ ຈັກມື້ພາກັນຫາເງິນໄດ້ນີ້ ສົມມຸດ ຈັ່ງໄດ້ເງິນເຂົ້າມາໃນຄອບຄົວໃນກະເປົານີ້ ສອງຜົວເມຍນີ້ ຈັກມື້ຈັ່ງມີລາຍໄດ້ເຂົ້າມາ? ບໍ່ໄດ້ລະ ສອງສາມມື້. ສອງສາມມື້. ໂດຍ. ຈັ່ງມີເງິນ. ໂດຍ. ຮອດບໍ່ 20,000 ສອງສາມມື້ນີ້? ເຈົ້າກໍອ່ານຕ່ຳແລ້ວເນາະ. 20,000 ຫຼືວ່າ 100,000 ຫຼືວ່າ 50,000 ກີບ. ຄັນຫຼາຍກໍສີ່ກໍໄດ້ດອກ. 40. ນ້ອງເຕີນຮູ້ຈັກເງິນຢູ່ບໍ່? ແມ່ນອີ່ຫຼີບໍ່ ອັນເມຍນ້ອງຮູ້ຈັກເງິນເລີຍ? ບໍ່ຮູ້ຈັກ ລາວຮູ້ຈັກດອກ. ອໍ ບໍ່ຮູ້ຈັກ. ພໍ່ກັບແມ່ນ້ອງໄປໃສລະດຽວນີ້? ອອກໄປຫາຂຽດ. ໄປຫາຂຽດ. ພໍ່ກັບແມ່ຍັງໄປຫາຂຽດນີ້ ຄືບໍ່ໄປນຳຊະ? ໄປຖິ້ມຜີ. ຫົວດຽວ. ອັນນີ້ຊິເອົາເງິນໃຫ້ເດີ ເງິນທີ່ເພິ່ນຝາກມາຫັ້ນແຫຼະ ເພາະວ່າແລ້ວເຮົາກໍຊື້ອັນນັ້ນແຫຼະ ໝາກແຕງ ແລ້ວມັນເຜົາມາໃຫ້ ພີ່ນ້ອງເອີຍ. ເອົາເງິນໃຫ້ນ້ອງ ອັນນີ້ສ່ວນທີ່ເຫຼືອຈາກຜູ້ຫຼັກຜູ້ໃຫຍ່ເພິ່ນເດີ ເພິ່ນບໍ່ປະສົງອອກນາມ. ເອົາເກັບໄວ້ ຜູ້ຫຼັກຜູ້ໃຫຍ່ອັນນີ້ ແລະ ສ່ວນວ່າເງິນອີກຈຳນວນໜຶ່ງ ອັນນີ້ເປັນເງິນກ້ອນເດີ. ໂດຍ. ເງິນກ້ອນນີ້ຊິບໍ່ໄດ້ເອົາມາໃຫ້ຊຸມເຈົ້າ ແລະ ກໍຊິບໍ່ໄດ້ມາໂຊ ແຄ່ມາແຈ້ງຊື່ ໆ ມາແຈ້ງຂ່າວດີ. ເອີ ມາແຈ້ງຂ່າວດີ ມາບອກຊື່ໆ ໃຫ້ຮູ້ໄວ້. ບໍ່ຄິດບໍ່ຝັນເດ້ວ່າຊິໄດ້ໄວປານນີ້ ຊິມີຜູ້ໃຫຍ່ຊ່ອຍແບບວ່າກ້ອນໃຫຍ່ມາເນາະ. ຊິມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເປັນກ້ອນມາ. ບ່າວລາວກໍບໍ່ເຄີຍຄິດເດ້ ເພາະວ່າຍອດວິວນີ້ມັນບໍ່ດີ ແລ້ວກໍ ຍັງຄິດຫຼາຍຢູ່. ຍັງຄິດຫຼາຍຢູ່ ຄິດວ່າຊິຫາເງິນໄດ້ ກວ່າຊິຫາເງິນມາຊ່ອຍຊຸມເຈົ້າໄດ້ນີ້ກໍຄືວ່າແຫຼະ ຫືດຂຶ້ນຄໍນະ ພີ່ນ້ອງ ກໍເວົ້າງ່າຍໆຊະ. ຄ່ອຍເວົ້າ ຄ່ອຍຖ່າຍ ຄ່ອຍບໍລິຈາກ ອັນນີ້ນະ ມີຄົນຊ່ອຍເຂົ້າມາ ວິວເຮົາກໍບໍ່ໄດ້ດີເນາະ. ເປັນບຸນຂອງຊຸມເຈົ້າ ຖ່າຍວິວບໍ່ດີ ແຕ່ວ່າມີຄົນຊ່ອຍ ເປັນບຸນເປັນວາສະໜາ. ແມ່ນ. ພ້ອມຢາກຮູ້ແລ້ວບໍ່ ພີ່ນ້ອງເອີຍ ບາດນີ້ FC ເງິນທີ່ເພິ່ນຝາກມານະ ຄອບຄົວປານາຟານ ປານາຟານຄູເຄນນີ້ ຈາກເຢຍລະມັນນີ້ເນາະ ຫຼືວ່າພີ່ປານາ ເຈັນປະໂຄນ ຈຳນວນເງິນທັງໝົດທັງສິ້ນນີ້ ຟັງເດີ 35,400 ບາດ. ໂດຍ. 35,400 ບາດ ພີ່ນ້ອງເອີຍ. ນີ້ໆ ເຮົາຈົດໄວ້ຢູ່ 35,400 ບາດນີ້ເນາະ ແລ້ວກໍລົບອອກ ຫັກອອກຄ່າທຳນຽມ ຄ່າຜ່ານບັນຊີເພິ່ນ 700 ບາດ ເພາະວ່າໝື່ນລະ 200 ເດ້ 5,000 ນີ້ເພິ່ນກໍຫັກ 100 ເຮົາບໍ່ໄດ້ມີເງິນສົດເນາະ. ເຮົາບໍ່ໄດ້ມີເງິນສົດ. ນີ້ເດີ ນີ້ເດີຄັບ ພີ່ ຫັກອອກ 700 ບາດ ແລ້ວກໍເຫຼືອຢູ່ 34,700 ບາດ ບາດນີ້ ທັງເບິດທັງມວນ ຄືເຫຼືອຢູ່ 34,700 ບາດ ເງິນທີ່ຈະມາຊ່ອຍເຫຼືອຊຸມເຈົ້າເຮັດເຮືອນສ້າງເຮືອນໃຫ້ມັນແລ້ວໄວໆ. ຖ້າມັນຊິພໍຫ້ອງນ້ຳ ກໍຕໍ່ຫ້ອງນ້ຳ ແລະ ຜູ້ໃຫຍ່ເພິ່ນກໍຍັງຖາມວ່າ ຫຼືຈະເຈາະນ້ຳໃຫ້ນ້ອງໃຫ້ມີນ້ຳໃຊ້. ເຈາະຫຍັງ ນ້ຳກໍມີຢູ່ ຫຼືຊິເອົາບໍ່ ຫຼືຊິເຈາະເອົາໃໝ່ບໍ່ນ້ຳ ຫຼືຊິໃຊ້ນຳພໍ່ນຳແມ່ ຫຼືຢາກເອົາສ່ວນໂຕເລີຍ? ຄັນເຈາະເອົາສ່ວນໂຕກໍໄດ້. ເຮົາຢາກເອົາສ່ວນໂຕເຮົາ. ຢາກເອົາສ່ວນໂຕ. ໂດຍ. ນ້ອງເຕີນວ່າຢາກເອົາສ່ວນໂຕ ນ້ອງມິກວ່າແນວໃດ? ຕາມໃຈເມຍ. ຕາມໃຈເມຍເນາະ. ໂດຍ. ເປັນຂອງເຈົ້າຂອງມັນກໍສະບາຍ. ເອີ ເອົາສ່ວນໂຕກໍດີຄືກັນ ຄັນເອົາສ່ວນໂຕກໍ ຄັນວ່າໄດ້ນ້ຳບາດານນີ້ ຫ້ອງນ້ຳຊິບໍ່ພໍໄດ໋ພີ່ນ້ອງເອີຍ. ຫ້ອງນ້ຳຊິບໍ່ໄດ້. ເອີ ຫ້ອງນ້ຳຊິບໍ່ໄດ້ໄດ໋ ເພາະວ່າເງິນຂະໜາດ ຄັນເອົານ້ຳແລ້ວຊິບໍ່ໄດ້ຫ້ອງນ້ຳ. ຫ້ອງນ້ຳໄດ້ ຢາກໄດ້ຢູ່ບໍ່ນ້ອງເຕີນ? ຢາກໄດ້ ເຮົາຢາກໄດ້ນ້ຳ. ຢາກໄດ້ນ້ຳຫຼາຍກວ່າ. ຢາກໄດ້ນ້ຳບໍ່? ໂດຍ. ເອີ ຢາກໄດ້ນ້ຳກໍເຈາະນ້ຳຫັ້ນນະ ໂຕນີ້ ອັນນີ້ຄືແບບລາຄາເຈາະນ້ຳນີ້ ຕອນນະເຈາະໃຫ້ພອນວິໄລນະ 7,000 ບາດ ພີ່ນ້ອງເອີຍ. ບໍ່ຮູ້ວ່າມັນຂຶ້ນຫຼືມັນລົງຕອນນີ້ນະ ເຮົາກໍບໍ່ສາມາດທີ່ຈະເວົ້າໄປກ່ອນໄດ້ ດຽວຕ້ອງໄປຖາມພວກເຈາະນ້ຳເຂົາກ່ອນວ່າເທົ່າໃດ ມັນຍັງສ່ຳລາຄາເກົ່າບໍ່. ແຕ່ວ່າຈັ່ງໃດນີ້ ເງິນນີ້ມັນກໍເຫຼືອຢູ່ແລ້ວ ມັນກໍພໍຢູ່ແລ້ວຫັ້ນນະ ສຳລັບເຈາະນ້ຳນະເນາະ ມັນພໍຢູ່ແລ້ວ. ບໍ່ຄິດບໍ່ຝັນເລີຍໄດ໋ນີ້ວ່າຊິໄດ້ໄວຈວດຈາດປານນີ້. ຫັ້ນແຫຼະ ຊຸມເຈົ້າກໍໃຫ້ຂະຫຍັນຂັນແຂງຄືນ້ອງມິກຄືກັນເດີ ໃຫ້ຮູ້ຈັກດີ້ນລົນໄດ໋. ເອີ ໃຫ້ຄິດແຕ່ລະມື້ວ່າ ໂອ້ຍ ຊິໄປຫາເງິນຫາຄຳຈັ່ງໃດນໍ ຊິໄດ້ກຸ້ມລູກກຸ້ມເມຍ ບໍ່ໃຫ້ນັ່ງລໍນອນລໍ ແຕ່ບ່າວລາວກໍມາໄດ໋ ຊ່ວຍເຫຼືອ ຊ່ວຍເຫຼືອເດີ. ໂດຍ. ໂດຍ. ໃຫ້ຄິດ ໃຫ້ຮູ້ຈັກຫາ ແລະເວລາມາກໍໃຫ້ຮູ້ ໂອ້ຍ ມື້ນີ້ຂ້ອຍໄປນັ້ນໄປນີ້ມາແລ້ວ ຂ້ອຍໄປຫານັ້ນຫານີ້ມາແລ້ວ ໄດ້ແລ້ວ ໄດ້ເຫັນຫັ້ນນະ. ໂດຍ. ໃຫ້ມັນໄດ້ເຫັນ. ຂອງຢູ່ຂອງກິນເນາະ. ຂອງຢູ່ຂອງກິນກະໃຫ້ມີ ບໍ່ໃຫ້ວ່າ ເອີຍ ມື້ນີ້ບໍ່ມີຂອງກິນ. ບໍ່ໄດ້ໄປຫາຫຍັງ ບໍ່ໄດ້ໄປຫາຫຍັງ ຂອງກິນບໍ່ມີ ຈ້ຳໝາກພິກ ປາແດກ ເກືອ ບໍ່ໃຫ້ວ່າແນວນັ້ນ. ໂດຍ. ກິນກົບກິນຂຽດ ກິນປູກິນປາກໍວ່າໄປ ຍົກເວັ້ນຊະວ່າເຮົານີ້ຍາກອີ່ຫຼີ ຄືຕອນເມຍຄອດລູກແລ້ວຫັ້ນນະ ໄປໃສບໍ່ໄດ້ ຕ້ອງຄອຍເບິ່ງລູກກັບເມຍ ຄ້ຳໝໍ້ກອງໝໍ້ກຳແນວນີ້. ຕອນນີ້ເມຍກໍຍັງບໍ່ໄດ້ຄອດລູກ ເຮົາກໍຕ້ອງໄປຫາຄວາມຢູ່ຄວາມກິນ. ກິນຢາ. ຮະ? ກິນໝາກຂາມອະ. ແລະ ເອົາກະປ໋ອງກະ ແວະກິນໝາກຂາມ. ຜູ້ເຈົ້າເຂົາໄປໃສ? ຈັກ. ກິນເຂົ້າ. ອັນນີ້ ໝາກຂາມຫຼາຍໂພດບໍ່ ໃຫ້ແບະກິນນຳບໍ່? ດີໃຈຢູ່ບໍ່ນີ້? ດີໃຈຫຼາຍ. ຮ້ອນບໍ່? ພາກັນຮ້ອນບໍ່? ມັນເລີ່ມຮ້ອນແລ້ວພີ່ນ້ອງເອີຍ ມັນຊິຢູ່ບໍ່ໄດ້. ຂະໜາດເຮົານັ່ງຮ້ອນເດ້ ຫຼັງ ເສືອຢ່າງໜ້ອຍຊິໄປຢູ່ທາງໃດນີ້ເນາະ. ແດດໄລ່ຫຼັງເລີຍ. ເລີ່ມຮ້ອນແລ້ວເຂົາກໍດີ. ຊິບໍ່ຮ້ອນເດ້ ແດດປ່ຽນຢູ່ທາງຫຼັງ. ເຂົ້າບໍ່ ເຂົ້າສານບໍ່ນະ? ໂດຍ. ໄປສີມາໃໝ່ບໍ່? ສີເມື່ອວານນີ້. ນົມນະກິນເບິດແລ້ວບໍ່? ໝົດແລ້ວ. ປາກະປ໋ອງເດ້? ປາກະປ໋ອງຍັງ ຍັງ. ໄຂ່ກໍຍັງ? ໄຂ່ຍັງ. ຊີ້ນແຫ້ງເບິດແລ້ວເນາະ? ໂດຍ. ເອົາ ແລ້ວມື້ນີ້ກິນເຂົ້າກັບຫຍັງນີ້? ຖົ່ວນີ້. ໝາກຖົ່ວ? ໂດຍ. ຕຳໝາກຖົ່ວ? ໂດຍ. ອໍ ກິນເຂົ້າກັບຕຳໝາກຖົ່ວ ຖືວ່າບຸນຫຼົ່ນທັບເຂົາອີກແລ້ວພີ່ນ້ອງເອີຍ ມື້ນີ້ກໍດີ. ບຸນຫຼົ່ນທັບກ້ອນໃຫຍ່. ບຸນຫຼົ່ນທັບ. ໃນຄວາມຄິດຮະ ໃນຄວາມຄິດຂ້ອຍນີ້ ຫ້ວຍ ຈັກຊິຈັກເດືອນເດີ ຊິແລ້ວເຮືອນຫຼັງນີ້. ຕາຍໂລດ ມັນຊິແລ້ວ. ຈັກຊິຈັກເດືອນ ຈັກຊິ ວິວກໍ 1,000 ກໍບໍ່ໄດ້. ແລ້ວເຮືອນແລ້ວກໍຄ່າສ້າງພ້ອມອີກ ຈັກຊິຍາມໃດເດີວ່າ. ຕາຍຢູ່. ຈະເຮັດແນວໃດ? ຄິດຢູ່ບໍ່ນ້ອງ? ຄິດ. ກະດຽວວ່າບໍ່ຄິດ ຄືເຮົານີ້ຄິດແລ້ວເນາະ. ຕາຍ ຊິຫາເງິນທາງໃດຊະ ຖ້າເກີດເຮັດເຮືອນແລ້ວ ຊິເອົາເງິນໃສມາຈ່າຍຄ່າສ້າງບາດນີ້? ເຮົາຄິດ ນອນກໍນອນກາງຄືນເດ້. ຄິດບໍ່? ໂດຍ. ວ້າຍ ບໍ່ມີຄ່າສ້າງກໍຊິໃຫ້ນ້ອງມິງແຫຼະໄປຫາເງິນມາຜ່ອນເອົາ. ຄ່າສ້າງ 12,000. ຄືເຮົາແຮ່ງຄິດຫຼາຍແລ້ວເນາະ ມາເຮັດເຮືອນແລ້ວກໍຢ້ານຄາຄໍເຈົ້າຂອງໄດ້ລະ. ຂ້ອຍມັນບໍ່ມາຊ້ຳແລ້ວບາດນີ້. ເຮືອນກໍແລ້ວແຫຼະ ມີແຕ່ປ່ອຍຊຸມເຈົ້າເຄຍກັນເອງໂລດແລ້ວບາດນີ້ ຄັນບໍ່ໄດ້ເງິນຄ່າສ້າງ. ຫາເງິນຫານັ້ນ. ຫາເງິນມາຈ່າຍເອງໂລດບາດນີ້. ມີໂທມາບອກຊ່າງ ເອົາ ເຈົ້າເຄຍກັນເອງເດີຊ່າງເດີ ຊິວ່າ ຂ້ອຍຊ່ອຍໄດ້ແຕ່ຊ່ຳນີ້ໄດ໋ ຊິວ່າ. ພໍແຮງແລ້ວເນາະນ້ອງເຕີນ. ໂດຍ. ພໍແຮງໂລດແຫຼະບາດນີ້ ຊ່າງເອົາເຮືອນແລ້ວບໍ່ໄຫວ. ພີ່ນ້ອງເອີຍເນາະ ກໍດີໃຈ ກໍດີໃຈນຳ ຜູ້ໃຫຍ່ເນາະ ເອັນດູເມດຕາ. ແມ່ນ ດີໃຈນຳພວກນ້ອງໆເພິ່ນ. ເຮົາກໍບໍ່ຄິດບໍ່ຝັນເດີພີ່ນ້ອງເດີ ນີ້ເນາະ ບໍ່ຄິດບໍ່ຝັນຄືກັນໃດ໋ ຄິດວ່າເພິ່ນຊິ ໂອ້ ບໍ່ຄິດວ່າເພິ່ນຊິໃຈສະປອດປານນີ້ ສຳລັບຄອບຄົວພີ່. ຍາກເດ້ເນາະ ທີ່ວ່າມີຜູ້ໃຫຍ່ແບບຊ່ອຍມາໜັກໆແບບນີ້. ແມ່ນ ຊ່ອຍມາເປັນກ້ອນອັນນີ້ນະ. ເປັນກ້ອນ ແບບວ່າເຮັດຫຍັງໄດ້ເລີຍ. ຄອບຄົວພີ່ປານາ ເຈັນປະໂຄນນີ້ນະເນາະ ຫຼືວ່າຄອບຄົວປານາຟານຄູເຄນເນາະ. ຊື່ເຕັມເພິ່ນນີ້ລະ. ຂ້ອຍແຮ່ງຊິເວົ້າກໍບໍ່ເປັນ. ປານາຟານຄູເຄນ ຈຳໄວ້ເດີ ຊື່ຫາເດີ. ຊື່ເມືອງນອກເດີ. ຄອບຄົວພີ່ປານາຟານຄູເຄນ ເພິ່ນຢູ່ເຢຍລະມັນພຸ້ນ ຕ່າງປະເທດ. ຜູ້ໃຫຍ່ນີ້ຈຳໃຫ້ໄດ້ເດີ. ຢູ່ ມາຈາກຄອບຄົວຢູໂຣບພຸ້ນ. ແລ້ວກໍຢ່າລືມແທ້ໆ ຜູ້ຫຼັກຜູ້ໃຫຍ່ອີກຄົນໜຶ່ງ ເອື້ອຍສົມສະໄໝກັບອ້າຍວິຊານີ້ ສະປອນເຊີໃຫຍ່ເຮົາ. ສະປອນເຊີອັນນີ້ກໍດີ ຄົນນີ້ແຫຼະ ແລ້ວກໍພີ່ນຸກຸນ 10,000 ບາດ ແລ້ວກໍຄົນທີ່ເພິ່ນສົມທົບມາຊື້ເສົາທີແລກກໍພີ່ສົມຫຼັກເນາະ 1,000 ບາດ ແລ້ວກໍພີ່ ຍັງ 500 ວົງນະພາ 500 ບາດນັ້ນແຫຼະ ທີ່ວ່າບ່າວລາວເອົາໄປຊື້ເສົາຫັ້ນນະ. ຈ່າຍຄ່າເສົາ. ຈ່າຍຄ່າເສົາ. ຮະ ກໍບໍ່ມີຫຍັງຫຼາຍບາດນີ້ກໍດີ ຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເນາະ. ເວົ້າດັງໆ ເວົ້າດັງໆ ເວົ້າດັງໆເດີ. ຟັງ ຟັງ ບ່າວລາວຊິພາເວົ້າ. ຂອບຄຸນ ນົບມືຂຶ້ນ. ຂອບຄຸນ. ຄອບຄົວ ຄອບຄົວ ປານາ ປານາ ຟານ ຟານ ຄູເຄນ ຄູເຄນ. ຈາກເຢຍລະມັນ. ຈາກເຢຍລະມັນ. ເວົ້າໄປບາດນີ້ ໃຫ້ເພິ່ນເປັນຫຍັງ? ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ອາຍຸໝັ້ນຍືນຕໍ່ໄປ. ຕັ້ງໃຈ ຕັ້ງໃຈ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ. ຢູ່ດີມີແຮງ. ສາທຸ. ສາທຸ. ຂ້ອຍບອກອັນນ້ອງເຕີນໃຫ້ຕັ້ງໃຈວ່າ ບ່າວລາວພາເພີນ ບ່າວລາວພາເພີນ ແມ່ນ້ອງລຸ້ງ ນ້ອງລຸ້ງ ທີ່ເປັນສະພານບຸນໃຫ້ ສະພານບຸນໃຫ້. ເວົ້າໄປບາດນີ້ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໃຫ້ອາຍຸໝັ້ນຍືນຕໍ່ໄປ ເດີນທາງໃຫ້ປອດໄພ. ສາທຸ. ອ້າວ ສາທຸ ສາທຸ ສົມພອນປາກເນາະ. ກະຕາມນັ້ນແຫຼະພີ່ນ້ອງເອີຍເນາະ ກະຖ້າເບິ່ງຖ້າຊົມໄປນຳກັນເນາະ ວ່າຄອບຄົວເຂົານີ້ກະມີການປ່ຽນແປງຢູ່ແລ້ວແຫຼະ ວ່າຊິເຮັດເຮືອນ ແລ້ວກະຊິເຈາະນ້ຳເນາະ ເວົ້າງ່າຍໆຊະ ຄືເຈາະນ້ຳໃຫ້ເປັນສ່ວນໂຕ. ນ້ຳຊິເຈາະເລີຍບໍ່? ເຈາະກ່ອນເຮືອນ ໃຫ້ເປັນສ່ວນໂຕຂອງນ້ອງເພິ່ນ. ບໍ່ຮູ້ ຕ້ອງໄດ້ຕັ້ງເຮືອນຂຶ້ນກ່ອນລະຫວາ. ເຮີ້ຍ ເຈາະກໍຊິໄປເຈາະທາງໃດບາດນີ້? ບໍ່ ນ້ອງມິກ ເຈາະທາງນີ້ຍັງບໍ່ໄດ້ນະ. ຄິດວ່າຊິເຈາະທາງໃດ? ເຮົາເຈາະຕອນນັ້ນ ທາງນີ້ມັນ ບໍ່ໄດ້ບໍ່? ບໍ່ມີນ້ຳບໍ່? ໃກ້ກັນ. ບໍ່ ມັນທາງຂຶ້ນເລີຍ. ເຂົາວ່າສ້າງໃກ້ກັນແລ້ວມັນຊິບໍ່ໄດ້. ແຕກເລີຍເຫຼັກອັນນັ້ນນະ. ນ້ຳແຮງບໍ່ ຫຼືຈັ່ງໃດ? ມັນດັນບໍ່? ມັນດັນ. ຫີນບໍ່ ຫຼືວ່າຈັ່ງໃດ? ຫີນ. ທາງນີ້ແຫຼະ ແຖວນີ້ແຫຼະ. ໂອ້ ຊິໄປເຈາະແນວໃດ ມັນຄືແຄບແທ້ບາດນີ້. ນີ້ແຫຼະ ແຖວຕູບນີ້ແຫຼະ. ຄືແຄບຄືຫ້ອມແທ້ອັນນີ້ເນາະ. ອ້າວ ກໍຖ້າເບິ່ງ ຖ້າລຸ້ນນຳກັນແຫຼະ ຊິເປັນແນວໃດກໍດີເນາະ ພີ່ນ້ອງເອີຍ. ເນາະ ມື່ນຕີນນະ. ໂອເຄ ເອົາ ສຳບາຍດີ. ສະບາຍດີ. ໂອເຄ ເອົາ ສະບາຍດີ ສະບາຍດີ. ບຸນຄືກັນເດ້. ເອົາ ຕາມນັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍຂອບບຸນຂອບຄຸນເດີ ຜູ້ຫຼັກຜູ້ໃຫຍ່ FC ເບິດສູ່ຜູ້ສູ່ຄົນ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ. ຢູ່ດີມີແຮງ ຮັກແພງກັນເດີ. ສຳບາຍດີ ສຳບາຍດີ.